ກາບສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນນຳ. ມື້ນີ້ມາຢູ່ກັບຊ່ອງບ່າວຈິມมี่ບ້ານນາຄືເກົ່າເນາະ. ເຊິ່ງມື້ນີ້ບ່າວຈິມมี่ບ້ານນາກະໄດ້ອອກມານາອີກທົ່ງໜຶ່ງເນາະ, ເຊິ່ງນາໂຕນີ້ຈະຕິດກັບບ້ານນາຂີ້ເຫຼັກເນາະ. ເພາະວ່າທີ່ບ່າວຈິມมี่ຖ່າຍຄລິບຊຸມນັ້ນກະເປັນຄລິບໜ້າບ້ານເນາະຊ່ວງນັ້ນ, ແຕ່ວ່າຊ່ວງນີ້ບ່າວຈິມมี่ໄດ້ອອກມາໜ້າທົ່ງເລີຍ, ຊ່ວງນີ້ເລີຍຖ່າຍເລີຍເນາະ, ຖ່າຍໃຫ້ທຸກຄົນໄດ້ເບິ່ງເນາະ ວ່າເຂົ້ານາທົ່ງນີ້ຫັ້ນເປັນແນວໃດ, ສຸກແລ້ວບໍ່ ຂຽວແລ້ວບໍ່ ຫຼືວ່າເຫຼືອງແລ້ວບໍ່ເນາະ, ສຸກແລ້ວບໍ່ເນາະ. ດຽວຈະພາທຸກໆພີ່ໆທຸກຄົນໄປເບິ່ງ ແລ້ວກໍໄປຮັບຊົມບັນຍາກາດຕາມທົ່ງໄຮ່ທົ່ງນາເລີຍມື້ນີ້. ບັນຍາກາດດີຫຼາຍພໍ່ແມ່ພີ່ນ້ອງ, ລົມເຢັນເຂົາເນາະ. ຢູ່ນີ້ ຢູ່ໜ້າທົ່ງນີ້ມັນກໍຈະມີຕົ້ນໄຮເນາະ, ຕົ້ນໄຮໃຫຍ່ໆ ຕົ້ນໜຶ່ງເນາະ. ຂໍໂທດຂໍອະໄພຫຼາຍເດີ. ນີ້ເນາະ ເປັນຕົ້ນໜຶ່ງເລີຍ. ທຸກໆນາເນາະ, ນາບ່າວຈິມมี่ມີຢູ່ສາມທົ່ງ, ທົ່ງໜຶ່ງກໍມີຕົ້ນໄຮເນາະ, ແຕ່ວ່າຕົ້ນໄຮໂຕນັ້ນມັນເປັນຕົ້ນໄຮນ້ອຍໆເນາະ, ໂຕນີ້ມັນຈະເປັນຕົ້ນໄຮໃຫຍ່. ເບິ່ງເອົາພໍ່ແມ່ພີ່ນ້ອງ, ມັນຈະເປັນເຄືອແບບນີ້ເນາະ, ນີ້ ເຄືອແບບນີ້ແຂງແຮງເດ້ ສາມາດກະໂດດ ຫຼືວ່າຂຶ້ນຂີ່ໄດ້ເນາະ, ເຮັດແບບຊິງຊາຫຍັງກໍໄດ້ ເຄືອໂຕນີ້ນະ. ນີ້ ແບບນີ້ເຂົາມັດໄວ້ ເຫັນບໍ່ພໍ່ແມ່ພີ່ນ້ອງ, ເຂົາມັດເຮັດແບບບ່ອນນັ່ງຫັ້ນເນາະ. ບັນຍາກາດມື້ນີ້ກະດີ ດີຫຼາຍມື້ນີ້. ລົມເຢັນຜິວໆເນາະ. ນີ້ ຕົ້ນໄຮ ພໍ່ແມ່ພີ່ນ້ອງ, ໃຜບໍ່ເຄີຍເຫັນຕົ້ນໄຮມາເບິ່ງໄດ້ຢູ່ນາບ່າວຈິມมี่ນີ້. ມີແຕ່ເປັນເຄືອມັນເລີຍ, ທັງລົມທັງຫຍັງມື້ນີ້ ບັນຍາກາດດີ. ດຽວບ່າວຈິມมี่ຈະພາພີ່ໆນ້ອງໆ ຫຼືອ້າຍໆທຸກຄົນໄປເບິ່ງບັນຍາກາດໄຮ່ນາບ່າວຈິມมี่ມື້ນີ້ເນາະ ວ່າເຂົ້າສຸກແລ້ວບໍ່ ຫຼືວ່າຍັງເນາະ. ດຽວຈະໃຫ້ເບິ່ງເຂົ້ານາແບບໃກ້ໆຄຽງກັນເນາະ ວ່າສຸກແລ້ວບໍ່. ນີ້ເນາະ ພີ່ນ້ອງ ກະເຫຼືອງແລ້ວເດ້. ດຽວຈະພາມາເບິ່ງ ນີ້ ເຂົ້າສຸກແລ້ວນີ້ ກະສາມາດ ສ່ຳນີ້ພໍກ່ຽວແລ້ວເນາະ, ແຕ່ວ່າເຂົາຍັງບໍ່ມາກ່ຽວ. ມັນ ຖ້າຝົນຕົກອີກ ແລ້ວກໍມີລົມແຮງໆອີກ ເຮັດໃຫ້ເຂົ້າຫຼົ່ນໄດ້ເນາະ. ເຂົ້ານີ້ມັນກໍຈະຫຼົ່ນ ມັນສຸກແລ້ວ ສ່ຳນີ້ພໍກ່ຽວໄດ້ແລ້ວເນາະ. ບັນຍາກາດ ບັນຍາກາດມື້ນີ້ກໍລົມໆເນາະ ລົມແຮງ. ດຽວຈະພາໄປເບິ່ງນາບ່າວຈິມมี่ເດີ ບັດນີ້ເດີ ໄຮ່ນາບ່າວຈິມมี่ເນາະ ວ່າເປັນແນວໃດ. ມີລົມມີຫຍັງກໍຕ້ອງຂໍອະໄພເດີພໍ່ແມ່ພີ່ນ້ອງ ເພາະວ່າລົມມັນແຮງເນາະມື້ນີ້ ອາກາດມັນດີຫັ້ນນະ. ຊົມຜົມບ່າວຈິມมี่ໄປໝົດແລ້ວ ລົມພັດ. ດຽວພາມາເບິ່ງເນາະ ໄຮ່ນາບ່າວຈິມมี่. ມີຕົ້ນຂາມອີກເນາະ, ນີ້ມັນຈະເປັນຕົ້ນຂາມ. ນີ້ພໍ່ແມ່ພີ່ນ້ອງ ນາບ່າວຈິມมี่ກໍຍັງບໍ່ສຸກຢູ່ເນາະ, ຍັງຂຽວໆຢູ່ເດ້ພໍ່ແມ່ພີ່ນ້ອງ. ມັນແບບເຂົ້າຫັ້ນນະ ມັນສຸກບ່ອນສຸກບ່ອນບໍ່ເນາະ. ບັນຍາກາດມື້ນີ້ ດຽວຈະປິ່ນກ້ອງໄປໃຫ້ທ່ານຜູ້ຊົມໄດ້ເບິ່ງເນາະ ວ່າຕົ້ນເຂົ້າເປັນແນວໃດ. ນີ້ພໍ່ແມ່ພີ່ນ້ອງ ມີນ້ຳມີຫຍັງພ້ອມນີ້ ປຽກເໝິດ ສົ່ງບ່າວຈິມมี่ອັນນີ້ ລຸຍນ້ຳເລີຍ. ໂອ້ ເຂົ້າ ໜ້າຈະເປັນເຂົ້າພັນ 11 ເນາະ, ກໍຕ້ອງເດືອນ 11 ເດືອນ 12 ພຸ້ນແຫຼະ ໜ້າຈະໄດ້ກ່ຽວ. ນີ້ເຫັນບໍ່ ແລະເຂົ້ານາບ່າວຈິມมี่ວ່ານີ້ ຍັງຂຽວຢູ່ພໍ່ແມ່ພີ່ນ້ອງ ຍັງບໍ່ສຸກ ເຫັນບໍ່? ນີ້ ຍັງຂຽວໆ ໂຕທີ່ສຸກກະກ່ຽວແລ້ວ ເຫັນບໍ່ນີ້ພໍ່ແມ່ພີ່ນ້ອງ ກ່ຽວແລ້ວ ໂຕທີ່ມັນສຸກຫັ້ນເນາະ ສຸກກ່ອນກະກ່ຽວ ໂຕທີ່ຍັງບໍ່ສຸກກະສຸກຕາມຫຼັງ ກະນີ້ໜ້າຈະສຸກພ້ອມກັນເລີຍນີ້. ນີ້ ຍັງຂຽວຢູ່ເດ້ພໍ່ແມ່ພີ່ນ້ອງ. ໂຕເຫຼືອງກໍມີ ດຽວຈະພາເລາະເບິ່ງເດີ. ນີ້ເນາະ ບ່ອນກາງມັນມີໂຕເຫຼືອງນຳ ໂຕທີ່ມັນສຸກໆແລ້ວ. ກ້ອງກໍຢາກສັ່ນໆເນາະ ເພາະວ່າບ່າວຈິມมี่ບໍ່ມີໄມ້ກັນສັ່ນເນາະ. ນີ້ພໍ່ແມ່ພີ່ນ້ອງເບິ່ງນີ້ ນີ້ກໍເລີ່ມສຸກແລ້ວນີ້ພໍ່ແມ່ພີ່ນ້ອງນີ້. ບ່າວຈິມมี่ດຳເດີ ຕະຂ່ານີ້ເນາະ ຕະຂ່າບ່ອນຖຽງນີ້ ຈົນຮອດພຸ້ນເຂົ້າ ປາໂທ້ ປະມານຢູ່ 30 ປາຍໄຮ່ເນາະ ສະເພາະນາທົ່ງນີ້. ແຕ່ວ່າເປັນໄຮ່ໃຫຍ່ເດີພໍ່ແມ່ພີ່ນ້ອງ ບໍ່ມີໄຮ່ນ້ອຍເລີຍ ໄຮ່ນ້ອຍກໍບໍ່ຫຼາຍເນາະ. ໂອ້ ລົມບັນຍາກາດດີພໍ່ແມ່ພີ່ນ້ອງ. ເນາະ ມັນຍັງຂຽວໆຢູ່ນີ້ ຍັງບໍ່ຢາກສຸກປານໃດ. ນັ້ນກໍເປັນຖຽງບ່າວຈິມมี่ເນາະນະ. ຫຍ້າກໍຫຼາຍໆ ຊ່ວງທີ່ດຳແລ້ວເນາະ ມັນກໍ ຫຍ້າກໍມັນຈະຂຶ້ນເນາະ ຕາມແຕ່ລະໄຮ່ກໍຕ້ອງໄດ້ມາເຮັດຫຍ້າເຮັດຫຍັງອີກ. ເຮັດນານີ້ມັນກໍຕ້ອງເບິ່ງຕ້ອງຫຍັງເນາະ ຖ້າເຮົາບໍ່ມາເບິ່ງແບບວ່າ ມາເຮັດຫຍ້າເຮັດຫຍັງນີ້ ເຂົ້າມັນກໍຈະບໍ່ເປັນເນາະ. ຍັງຂຽວຢູ່ເຂົ້ານີ້ ເຂົ້ານາກໍຍັງຂຽວໆຢູ່ເນາະ ຍັງບໍ່ຢາກສຸກປານໃດ ເພາະວ່າໂຕສຸກກໍກ່ຽວໄປໝົດແລ້ວເນາະ ເຫຼືອແຕ່ໂຕຍັງບໍ່ສຸກ. ເບິ່ງລຳພໍ່ແມ່ພີ່ນ້ອງ ເບິ່ງຕົ້ນເຂົ້ານີ້ ປາໂທ້ ສຸກອີກ. ນີ້ໂຕມັນສຸກ ເຫັນບໍ່? ມັນສຸກກໍຈະເປັນແບບນີ້ເນາະ ໂຕທີ່ມັນສຸກນະ ຍາມກິນກະມັນເນາະ. ນີ້ພໍ່ແມ່ພີ່ນ້ອງ ບັນຍາກາດ ເຂົ້ານາຈິມมี่ ໂອ້ຍ ສາມຖົງ ສະເພາະນານີ້ ຖ້າລວມໆເຂົ້າກໍປະມານ ຖ້າຊິຕີເປັນສອບເຂົ້າກໍປະມານ ໄດ້ຢູ່ປະມານ 100 ກວ່າສອບເນາະ ເພາະວ່າສາມຖົງນີ້ກໍບໍ່ແມ່ນຖົງນ້ອຍໆເນາະ ແຕ່ລະໄຮ່ນະ. ນີ້ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກະ ບ່າວຈິມมี่ກໍບໍ່ມີຫຍັງຫຼາຍເນາະພໍ່ແມ່ພີ່ນ້ອງເນາະ ພາພີ່ໆອ້າຍໆທຸກຄົນ ແລ້ວກະທາງຕ່າງປະເທດເນາະ ມາເບິ່ງບັນຍາກາດທົ່ງໄຮ່ທົ່ງນາຂອງບ່າວຈິມมี่ເນາະ. ບັນຍາກາດມື້ນີ້ກະດີຫຼາຍ ລົມເຢັນ ຊ່ວງເຜົາກ້ານີ້ກະອອກມາເຜົານີ້ກະ ອາກາດກະດີເນາະ ລົມພັດເຢັນສະບາຍເນາະ ຢູ່ໄຮ່ຢູ່ນາບັນຍາກາດດີແຫຼະສຸດໆເລີຍ. ສຳລັບຄລິບນີ້ກໍຕ້ອງຈົບຄລິບພຽງເທົ່ານີ້ກ່ອນເນາະທຸກຄົນເນາະ.